ໃນຕະຫຼອດໄລຍະເວລາຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ແມ່ນໄດ້ສຸມໃສ່ນຳເອົາເອກະລັກວັດທະນະທຳ ແລະ ສະຖານທີ່ທ່ອງທ່ຽວຕ່າງໆ ນຳສະເໜີຂໍເຂົ້າບັນຊີມໍລະດົກໂລກຂອງຢູເນສໂກ, ເຊິ່ງໃນໄລຍະຜ່ານມາ, ສປປ ລາວ ເຮົາມີລາຍການທີ່ໄດ້ຂຶ້ນບັນຊີມໍລະດົກທາງວັດທະນະທຳຢູເນສໂກ ໃນສາຂາມໍລະດົກວັດທະນະທຳທີ່ບໍ່ມີຕົວຕົນ ໄດ້ແລ້ວທັງໝົດສາມລາຍການຄື ສຽງແຄນຂອງຄົນລາວ ປີ 2017, ຫັດຖະກຳຜ້າໄຫຼນາກ ປີ 2023 ແລະ ຟ້ອນລຳວົງລາວ ປີ 2024. ປັດຈຸບັນນີ້ ສປປ ລາວເຮົາໄດ້ນຳສະເໜີລາບທີ່ເປັນອາຫານພື້ນບ້ານ ແລະ ເປັນເອກະລັກຂອງລາວ ເຂົ້າບັນຊີມໍລະດົກໂລກຂອງຢູເນສໂກ. ປັດຈຸບັນແມ່ນກຳລັງຢູ່ໃນຂັ້ນຕອນຂອງການພິຈາລະນາ ເພື່ອຂຶ້ນທະບຽນເປັນມໍລະດົກວັດທະນະທຳທີ່ບໍ່ມີຕົວຕົນຂອງຢູເນສໂກ ຫຼັງຈາກທີ່ ສປປ ລາວ ໄດ້ຍື່ນສະເໜີໄປ, ເຊິ່ງຄາດວ່າຈະມີການຕັດສິນຂັ້ນສຸດທ້າຍພາຍໃນທ້າຍປີນີ້. ລາບແມ່ນເປັນຫຼາຍກວ່າເມນູອາຫານ, ເພາະມັນເປັນຫົວໃຈສຳຄັນທີ່ສື່ເຖິງຄວາມໂຊກດີ ແລະ ຄວາມມັ່ງຄັ່ງ. ຄອບຄົວຊາວລາວນິຍົມຈັດຕຽມລາບໃນໂອກາດສຳຄັນ ເພື່ອເປັນສິລິມົງຄຸນໃຫ້ແກ່ບ້ານ ແລະ ສະມາຊິກໃນຄອບຄົວ. ອາຫານຈານນີ້ມີບົດບາດສຳຄັນໃນງານແຕ່ງງານ, ວັນເກີດ, ພິທີກຳຂອງຊຸມຊົນ, ລວມເຖິງງານປີໃໝ່. ໂດຍການມີລາບໃນງານຖືວ່າເປັນສັນຍະລັກແຫ່ງຄວາມຮຸ່ງເຮືອງ ແລະ ໂຊກລາບ. ລາບແບບດັ້ງເດີມເຮັດຈາກຊີ້ນສັດຟັກ ເຊັ່ນ ຊີ້ນງົວ, ໝູ, ໄກ່, ເປັດ ຫຼື ປາ, ປຸງລົດຊາດດ້ວຍເພ້ຍຂົມໆ, ນ້ຳໝາກນາວ, ນ້ຳປາ ແລະ ບາງພື້ນທີ່ໃສ່ນ້ຳປາແດກ, ເພີ່ມກິ່ນຫອມດ້ວຍເຂົ້າຂົ້ວ, ຫອມບົວແດງ, ຫອມລາບ, ຫອມປ້ອມ ແລະ ໝາກເຜັດປົ່ນ. ນິຍົມຮັບປະທານຄູ່ກັບເຂົ້າໜຽວ ແລະ ຜັກສົດຫຼາຍຊະນິດ. ຖ້າໄດ້ຮັບການຮັບຮອງ, ລາບຈະກາຍເປັນມໍລະດົກວັດທະນະທຳລຳດັບທີສີ່ຂອງລາວ ຕໍ່ຈາກຟ້ອນລຳວົງລາວ. ນອກຈາກນີ້, ລາວເຮົາຍັງໄດ້ສະເໜີພິທີສູ່ຂວັນໃຫ້ຢູເນສໂກພິຈາລະນາຂຶ້ນທະບຽນອີກດ້ວຍ, ແມ່ນແຕ່ຂະບວນການປະເມີນຢ່າງເປັນທາງການຍັງບໍ່ເລີ່ມຕົ້ນ, ໂດຍພິທີນີ້ເປັນພິທີຮຽກຂວັນຕາມຄວາມເຊື່ອດັ້ງເດີມຂອງລາວເຮົາ ເພື່ອເສີມສິລິມົງຄຸນ ແລະ ຄວາມສົມດຸນທາງຈິດວິນຍານ, ມັກຈັດຂຶ້ນໃນງານມົງຄຸນ ແລະ ໂອກາດສຳຄັນຂອງຊີວິດ. ຫາກໄດ້ຮັບການອະນຸມັດ, ການຮັບຮອງນີ້ຈະເປັນການຢືນຢັນເຖິງຄວາມພະຍາຍາມຂອງລາວໃນການປົກປັກຮັກສາ ແລະ ສົ່ງເສີມວັດທະນະທຳດ້ານອາຫານໃຫ້ເປັນທີ່ຮູ້ຈັກໃນລະດັບສາກົນ. ທ່ານ ສຸກພະຈັນ ສີລາເພັດ ປະທານອົງການປົກຄອງແຂວງບໍ່ແກ້ວ ພ້ອມດ້ວຍບັນດາພະແນກການຂອງແຂວງ ແລະ ອົງການປົກຄອງເມືອງຫ້ວຍຊາຍ ໄດ້ລົງຊຸກຍູ້ຂະບວນການອອກແຮງລວມເທເສັ້ນທາງເບຕົງ ເຂົ້າບ້ານຂອງປະຊາຊົນບ້ານວຽງໃໝ່ ເພື່ອເປັນການພົບປະຢ້ຽມຢາມຖາມຂ່າວ ແລະ ໃຫ້ການສະໜັບສະໜູນ, ພ້ອມທັງຊ່ວຍລະດົມທຶນຮອນປະກອບສ່ວນເຂົ້າໃນການສ້າງເສັ້ນທາງເຂົ້າບ້ານ, ເຊິ່ງໃນນັ້ນທ່ານ ສຸກພະຈັນ ສີລາເພັດ ກໍໄດ້ປະກອບສ່ວນເປັນເງິນຈຳນວນ 10 ລ້ານກີບ. ນອກນີ້ກໍຍັງມີບັນດາພະແນກການ, ອົງການປົກຄອງເມືອງຫ້ວຍຊາຍ, ບັນດານັກທຸລະກິດ ກໍໄດ້ປະກອບສ່ວນທຶນຮອນເຂົ້າໃນການກໍ່ສ້າງເສັ້ນທາງເຂົ້າບ້ານວຽງໃໝ່ ເມືອງຫ້ວຍຊາຍເຊັ່ນດຽວກັນ. ລວມການຊ່ວຍເຫຼືອໃນຄັ້ງນີ້ ລວມມີເງິນສົດທັງໝົດ 69 ລ້ານກີບ, ແຮ່ຊາຍ 20 ແມັດກ້ອນ ແລະ ປູນ 6 ໂຕນ. ໂອກາດດັ່ງກ່າວ, ທ່ານ ສຸກພະຈັນ ສີລາເພັດ ກໍໄດ້ມີຄຳເຫັນສະແດງຄວາມຍ້ອງຍໍຊົມເຊີຍຕໍ່ອົງການປົກຄອງບ້ານ ແລະ ປະຊາຊົນພາຍໃນບ້ານ ທີ່ມີຄວາມສາມັກຄີເປັນປຶກແຜ່ນ, ພ້ອມກັນສ້າງສາພັດທະນາບ້ານຂອງຕົນ, ຖືວ່າເປັນການຈັດຕັ້ງປະຕິບັດການສ້າງເສດຖະກິດເອກະພາບ, ເປັນເຈົ້າຕົນເອງ, ກຸ້ມຕົນເອງ, ເພິ່ງຕົນເອງຕາມແນວທາງນະໂຍບາຍຂອງພັກລັດທີ່ໄດ້ວາງເປັນແບບຢ່າງທີ່ດີ ໃຫ້ແກ່ບ້ານອື່ນໄດ້ໝູນໃຊ້ເຂົ້າໃນການພັດທະນາບ້ານຂອງຕົນເອງ. ທ່ານ ບຸນຄົງ ງາສານກອງ ນາຍບ້ານບ້ານວຽງໃໝ່ ໄດ້ລາຍງານກ່ຽວກັບການເທເບຕົງເສັ້ນທາງເຂົ້າຮ່ອມບ້ານ ຄັ້ງນີ້ແມ່ນເປັນເທື່ອທີ 14 ແລ້ວ, ໂດຍນຳໃຊ້ແຮງງານຂອງພໍ່ແມ່ປະຊາຊົນພາຍໃນບ້ານ ຄອບຄົວລະໜຶ່ງຄົນ. ກຳນົດເອົາວັນອາທິດເຄິ່ງຕອນ ແລະ ແຕ່ລະຄອບຄົວພັນທະປະກອບສ່ວນປູນໜຶ່ງເປົາຕໍ່ເດືອນ. ງົບປະມານແມ່ນຈາກພັນທະ ແລະ ລະດົມປະຊາຊົນແຕ່ລະຄອບຄົວພາຍໃນ, ບວກກັບພະອາຈານ ແປັບ ໂພທິສັກ ປະທານ ອພສ ເມືອງ ນຳພາລະດົມຂໍການຊ່ວຍເຫຼືອຈາກບໍລິສັດ, ຜູ້ປະກອບການ, ພາກສ່ວນຕ່າງໆເຂົ້າໃນການກໍ່ສ້າງ. ການເທເສັ້ນທາງເບຕົງແມ່ນມີຄວາມຍາວ 300 ກວ່າແມັດ, ກວ້າງ 6 ແມັດ ແລະ ມີຄວາມໜາ 15 ຊັງຕີແມັດ. ມາຮອດປັດຈຸບັນສາມາດເທເບຕົງສຳເລັດໄປແລ້ວປະມານ 45 ສ່ວນຮ້ອຍ, ໃຊ້ງົບໄປແລ້ວ 110 ລ້ານກວ່າກີບ ແລະ ຈະສືບຕໍ່ເທເສັ້ນທາງເບຕົງໃຫ້ສຳເລັດໃນປີ 2026 ນີ້. ໃນໂອກາດນີ້, ທ່ານ ແສງຈັນ ວັນນະລາດ ຕາງໜ້າບໍລິສັດພອຍເພັດພັດທະນາກໍ່ສ້າງເຄຫາສະຖານຂົວທາງຊົນລະປະທານຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ ໄດ້ໃຫ້ຮູ້ກ່ຽວກັບຄວາມຄືບໜ້າຂອງການກໍ່ສ້າງ, ເຊິ່ງມາຮອດປັດຈຸບັນນີ້ແມ່ນມີຄວາມຄືບໜ້າ50%, ເຊິ່ງໜ້າວຽກເບື້ອງຕົ້ນແມ່ນສ້າງອາຄານ, ຫຼັງຄາ, ໂຄງເຫຼັກ ແລະ ມີການສ້າງຫ້ອງນ້ຳ ແລະ ໜ້າວຽກອື່ນໆ. ຄາດວ່າການກໍ່ສ້າງຕະຫຼາດຊຸມຊົນບ້ານນາຄຳ ຈະໃຫ້ສຳເລັດ100%ພາຍໃນປີ 2026 ນີ້. ການກໍ່ສ້າງຕະຫຼາດຊຸມຊົນບ້ານນາຄຳ ເມືອງໜອງບົກ ແຂວງຄຳມ່ວນ ເຊິ່ງໃຫ້ທຶນໃນການກໍ່ສ້າງໂດຍບໍລິສັດຝຸ່ນໂປຕັສ ອາຊີໂປຕັສສາກົນລາວຈຳກັດຜູ້ດຽວ ໃນມູນຄ່າການກໍ່ສ້າງທັງໝົດ 1,930 ລ້ານກວ່າກີບ. ເຊິ່ງການກໍ່ສ້າງຕະຫຼາດຊຸມຊົນບ້ານນາຄຳນີ້ແມ່ນມີຄວາມໝາຍສຳຄັນຫຼາຍ ເພາະມັນຈະສະໜອງສະຖານທີ່ຄ້າຂາຍທີ່ໝັ້ນຄົງໃຫ້ພໍ່ແມ່ປະຊາຊົນ, ຮັບປະກັນຊ່ອງທາງຂາຍຜະລິດຕະພັນກະສິກຳ ແລະ ເພີ່ມລາຍຮັບໃຫ້ກັບຊາວກະສິກອນ. ທັງນີ້ບໍ່ພຽງແຕ່ເປັນການປັບປຸງ ແລະ ຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນໂດຍກົງ, ແຕ່ມັນຍັງເປັນການຊຸກຍູ້ການພັດທະນາເສດຖະກິດສັງຄົມອີກດ້ວຍ, ເຊິ່ງມັນບໍ່ພຽງແຕ່ເປັນຕະຫຼາດເທົ່ານັ້ນ, ແຕ່ມັນຍັງເປັນຂົວເຊື່ອມຕໍ່ລະຫວ່າງບໍລິສັດ ແລະ ຊາວບ້ານ. ສຳລັບໂຄງການກໍ່ສ້າງຕະຫຼາດຊຸມຊົນບ້ານນາຄຳ ແມ່ນຈະໄດ້ໃຊ້ເວລາໃນການກໍ່ສ້າງ 7 ເດືອນ, ຄືເລີ່ມແຕ່ວັນທີ 1 ເດືອນທັນວາ 2025 ໂດຍແມ່ນບໍລິສັດພອຍເພັດພັດທະນາກໍ່ສ້າງເຄຫາສະຖານ ຂົວທາງຊົນລະປະທານຈຳກັດຜູ້ດຽວເປັນຜູ້ຮັບເໝົາກໍ່ສ້າງ. ງານມະຫະກຳບຸນຊ້າງຄັ້ງທີ 19 ປະຈຳປີ 2026 ໄດ້ສຳເລັດລົງຢ່າງເປັນທາງການ, ພາຍຫຼັງທີ່ໄດ້ມີການດຳເນີນມາຕັ້ງແຕ່ວັນທີ 9 ກຸມພາ 2026 ເປັນຕົ້ນມາ ແລະ ໄດ້ມີການຈັດພິທີປິດໃນຕອນເຊົ້າຂອງວັນທີ 16 ກຸມພາ 2026 ທີ່ຜ່ານມານີ້ ຢູ່ທີ່ເດີ່ນສະໜາມຫຼວງ ເປັນກຽດເຂົ້າຮ່ວມຂອງທ່ານ ອາເບ ຊົງເກຍເລັງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຮອງປະທານຈັດງານບຸນມະຫະກຳບຸນຊ້າງແຂວງໄຊຍະບູລີຄັ້ງທີ 19 ປະຈຳປີ 2026 ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີບັນດາທ່ານໄດ້ຮັບຊົມການສະແດງຂອງຊ້າງຄຳຮູ້ຈຳນວນຫ້າລາຍການ ຄື ຊ້າງເຕັ້ນໃສ່ສຽງແຄນ, ກອງ ແລະ ແສ້ງ, ຊ້າງຟ້ອນລຳວົງ, ຊ້າງແກວ່ງບ່ວງ, ຊ້າງນ້ອຍແລ່ນແຂ່ງກັນ ແລະ ຊ້າງໃສ່ໝວກໃຫ້ຄົນ. ຈາກນັ້ນ ທ່ານ ອາເບ ຊົງເຢຍເລັງ ກໍໄດ້ຂຶ້ນຜ່ານບົດສະຫຼຸບລາຍງານຜົນສຳເລັດຂອງການຈັດງານມະຫະກຳບຸນຊ້າງ ພ້ອມທັງກ່າວປິດງານວ່າ ງານມະຫະກຳບຸນຊ້າງປະຈຳປີ 2026 ໄດ້ດຳເນີນໄລຍະລະຫວ່າງວັນທີ 9 ຫາວັນທີ 16 ກຸມພາ 2026. ການຈັດງານໄດ້ຮັບການປະກອບສ່ວນຊຸກຍູ້ທາງດ້ານເຫື່ອແຮງ, ສະຕິປັນຍາ, ວັດຖຸປັດໄຈ ຈາກບັນດາພະແນກການ, ອົງການ, ກົມກອງ, ນັກຮຽນ, ນັກສຶກສາ, ບັນດາເມືອງພາຍໃນແຂວງ, ຕ່າງແຂວງ, ນັກທຸລະກິດ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າພາຍໃນແຂວງ. ໂດຍສະເພາະແມ່ນຂະບວນຂອງຊ້າງ ແລະ ເຈົ້າຂອງຊ້າງ ເຮັດໃຫ້ພິທີງານບຸນມີຄວາມມ່ວນຊື່ນ, ບັນລຸຕາມຈຸດປະສົງລະດັບຄາດໝາຍ. ສິ່ງສຳຄັນແມ່ນສາມາດຮັກສາໄດ້ຄວາມສະຫງົບ, ຄວາມປອດໄພ 100% ຕະຫຼອດໄລຍະຂອງການຈັດງານບຸນ ແລະ ມີຜົນສຳເລັດຢ່າງສະຫງ່າງາມ. ພ້ອມກັນນີ້, ທ່ານ ອາເບ ຊົງເຈຍເລັງ ໄດ້ມອບໃບຍ້ອງຍໍໃຫ້ບັນດາຜູ້ປະກອບສ່ວນ ແລະ ເຈົ້າຂອງຊ້າງຕື່ມອີກ. ໃນວັນທີ 20 ກຸມພາ 2026 ໂດຍການເຂົ້າຮ່ວມຂອງທ່ານ ສະຫວັນເພັດ ຈັນທະວົງສາ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງທ່າພະບາດ, ທັງເປັນສະມາຊິກສະພາປະຊາຊົນແຂວງບໍລິຄຳໄຊ ປະຈຳເຂດເລືອກຕັ້ງເມືອງທ່າພະບາດຊຸດທີ 4, ມີຄະນະຕິດຕາມການເລືອກຕັ້ງຂັ້ນແຂວງ, ຂັ້ນເມືອງ, ອົງການປົກຄອງຂັ້ນບ້ານ, ຕະຫຼອດຮອດພໍ່ແມ່ປະຊາຊົນຜູ້ທີ່ມີສິດປ່ອນບັດເລືອກຕັ້ງຕາມກົດໝາຍ ເຂົ້າຮ່ວມຮັບຟັງຢ່າງເປັນຂະບວນການຟົດຟື້ນ. ໃນພິທີດັ່ງກ່າວ, ບັນດາທ່ານຜູ້ທີ່ລົງຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງທ່າພະບາດ ໄດ້ຜັດປ່ຽນກັນຂຶ້ນສະເໜີຊື່ ແລະ ນຳເບີຕາມລຳດັບ, ພ້ອມທັງໄດ້ຜ່ານຊີວະປະຫວັດຫຍໍ້ ແລະ ຜົນການເຄື່ອນໄຫວທີ່ໂດດເດັ່ນໃນໄລຍະຜ່ານມາຂອງຕົນ. ຈາກນັ້ນ, ທ່ານ ອຸດອນ ສອນສຸລິນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງທ່າພະບາດ ດ ແຂວງບໍລິຄຳໄຊ, ທ່ານ ບຸດສະດີ ແສງມະນີວົງ ກຳມະການພັກເມືອງ, ຜູ້ຊ່ວຍວຽກສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງທ່າພະບາດ ແຂວງບໍລິຄຳໄຊ, ທ່ານ ສະພັງທອງ ພົມມະຈັກ ຮອງເລຂາໜ່ວຍພັກ, ຮອງປະທານຄະນະກຳມະການຍຸຕິທຳ ປກສ ປກສ, ຮອງພະແນກຍຸຕິທຳແຂວງບໍລິຄຳໄຊ, ທ່ານ ໂຊເລ ພັນທະວົງສາ ສະມາຊິກພັກ, ຫົວໜ້າຂະແໜງແຜນການ ແລະ ການເງິນ, ຄະນະກຳມະການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງບໍລິຄຳໄຊ, ທ່ານນາງ ສຸດທິສານ ທອງພັນ ຮອງເລຂາໜ່ວຍພັກ, ຮອງຫົວໜ້າຫ້ອງວ່າການເມືອງທ່າພະບາດ, ຊີ້ນຳວຽກງານຈັດຕັ້ງກວດກາວຽກງານພົວພັນຕ່າງປະເທດ, ທ່ານນາງ ເຂັມພອນ ໄຊຍະສານ ຄະນະພັກ, ຫົວໜ້າຂະແໜງກວດກາຢູ່ອົງການແນວລາວສ້າງຊາດແຂວງບໍລິຄຳໄຊ, ທ່ານນາງ ສຸພີ ຫຼວງພານ ຮອງເລຂາ ແລະ ຜູ້ກວດກາ, ຮອງຫົວໜ້າຄະນະໂຄສະນາອົບຮົມເມືອງທ່າພະບາດ. ໃນການລົງໂຄສະນາຫາສຽງໃນຄັ້ງນີ້ ກໍເພື່ອເປັນການສະໜອງຂໍ້ມູນຂ່າວສານຕົວຈິງຂອງຜູ້ສະໝັກ, ທັງເປັນການແນະນຳໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ທັງເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ, ເງື່ອນໄຂ ແລະ ໄດ້ພິຈາລະນາຢ່າງຖີ່ຖ້ວນ ເພື່ອຄັດເລືອກເອົາຕົວແທນທີ່ມີຄວາມຮູ້, ຄວາມສາມາດ, ຮັກຊາດ ແລະ ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ໃນສະພາປະຊາຊົນຂັ້ນແຂວງ, ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິພາບ, ປະສິດທິຜົນ 100 ສ່ວນ 100 ແລະ ເຂັ້ມງວດຕາມລະບຽບກົດໝາຍ. ທອງຄື ບ້ານບົວ, ບ້ານນາງາ, ບ້ານສີວິໄລ, ບ້ານໂພໄຊ, ບ້ານໂພສີ, ບ້ານໂພນທອງ, ບ້ານຖ້ຳ, ບ້ານນາດີ, ບ້ານໜອງສະ ແລະ ບ້ານພັດທະນາ ຢູ່ທີ່ວັດບ້ານບົວ ໂດຍການນຳພາຂອງທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງນາຊາຍທອງ ຜູ້ສະໝັກເບີ 1 ພ້ອມດ້ວຍຜູ້ສະໝັກເລືອກຕັ້ງຫົກທ່ານ ໃຫ້ກຽດຕ້ອນຮັບ ໂດຍທ່ານ ວຽງແພງສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳປະຈຳກຸ່ມບ້ານໂພນທອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້ ຄະນະຮັບຜິດຊອບການເລືອກຕັ້ງກໍໄດ້ສະເໜີລາຍຊື່ຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງນາຊາຍທອງ ປະກອບມີ ທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກປະຈຳເມືອງນາຊາຍທອງ, ຜູ້ລົງສະໝັກເລືອກຕັ້ງໝາຍເລກ 1, ທ່ານນາງ ພູເພັດ ແກ້ວບັນດິດ ຮອງປະທານກວດກາໜ່ວຍພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ຜູ້ລົງສະໝັກເລືອກຕັ້ງໝາຍເລກ 2, ທ່ານ ຈັນມາລາ ກຸສົນ ຮອງຫົວໜ້າໜ່ວຍພັກຮາກຖານ, ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ຜູ້ລົງສະໝັກເລືອກຕັ້ງໝາຍເລກ 3 ແລະ ທ່ານ ຄູນໄຊ ມະນີວົງ ກຳມະການພັກເມືອງ, ຄະນະບໍລິຫານງານຊາວໜຸ່ມເມືອງນາຊາຍທອງ, ຜູ້ລົງສະໝັກເລືອກຕັ້ງໝາຍເລກ 4, ທ່ານ ຄຳຕັນ ແກ້ວຫາວົງ ຄະນະປະຈຳພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຜູ້ລົງສະໝັກເລືອກຕັ້ງໝາຍເລກ 5, ທ່ານນາງ ຕຽງທອງ ສຸລິວົງ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງນາຊາຍທອງ, ຜູ້ລົງສະໝັກເລືອກຕັ້ງໝາຍເລກ 6 ແລະ ທ່ານ ພູສາຄອນ ເມືອງວົງ ຮອງເລຂາໜ່ວຍພັກຮາກຖານ, ປະທານກວດກາ, ຮອງປະທານສານປະຊາຊົນເຂດ 1 ນະຄອນຫຼວງວຽງຈັນ. ຈາກນັ້ນ ຜູ້ລົງສະໝັກເຈັດທ່ານໄດ້ຜັດປ່ຽນກັນຜ່ານຊີວະປະຫວັດຫຍໍ້, ຜົນງານການເຄື່ອນໄຫວຂອງຕົນໃນໄລຍະຜ່ານມາ ຕໍ່ບັນດາອົງການປົກຄອງບ້ານພາຍໃນກຸ່ມໄດ້ຮັບຊາບ, ພ້ອມທັງສະເໜີແຜນການເຄື່ອນໄຫວ ແລະ ຄຳໝັ້ນສັນຍາໃນການປະຕິບັດໜ້າທີ່ການເມືອງ ເມື່ອໄດ້ຮັບຄວາມໄວ້ວາງໃຈເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນຕົວແທນສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍ ຈົ່ງໄປໃຊ້ສິດເລືອກຕັ້ງເອົາຜູ້ແທນໃຫ້ບັນລຸຕາມຄາດໝາຍທີ່ວາງໄວ້, ໂດຍຕັດສິນໃຈເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດ ເຂົ້າໄປເຮັດໜ້າທີ່ຕົວແທນໃຫ້ປະຊາຊົນໃນສະພາໃຫ້ມີຄວາມເຂັ້ມແຂງ, ເວົ້າສະເພາະເພື່ອພັດທະນາເມືອງນາຊາຍທອງໃຫ້ຈະເລີນຮຸ່ງເຮືອງ. 17 ກຸມພາ 2026 ລັດຖະບານລາວ ແລະ ອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ UNFPA ໄດ້ເປີດກອງປະຊຸມທົບທວນການຈັດຕັ້ງປະຕິບັດແຜນງານການຮ່ວມມືປີ 2025 ແລະ ປຶກສາຫາລືແຜນງານການຮ່ວມມືລະຫວ່າງລັດຖະບານລາວ ແລະ ອົງການ UNFPA ປີ 2027 ຫາ 2031 ໂດຍການເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ຮ່ວມກັບ ດຣ. ບັກທີຍໍ ຄາດີໂລບ ຜູ້ຕາງໜ້າອົງການ UNFPA ປະຈຳລາວ, ມີບັນດາຄູ່ຮ່ວມງານພາກລັດຖະບານ ຕາງໜ້າໃຫ້ກະຊວງການເງິນ, ກະຊວງສາທາລະນະສຸກ ພ້ອມດ້ວຍກະຊວງອົງການທຽບເທົ່າທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸລິວັດ ສຸວັນນະຈຸມຄຳ ໄດ້ມີຄຳເຫັນວ່າ, ການສ້າງແຜນງານການຮ່ວມມືຮອບວຽນທີ 8 ປີ 2027 ຫາ 2031 ລະຫວ່າງລັດຖະບານລາວ ແລະ ອົງການ UNFPA ຕ້ອງສອດຄ່ອງ, ຊຸກຍູ້, ສະໜັບສະໜູນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງຮອດປີ 2030 ກໍຄືແຜນບຸລິມະສິດຂອງບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນ, ໂດຍສະເພາະບັນດາໂຕຊີ້ບອກທີ່ລະບຸໄວ້ໃນແຜນ ແລະ ພັນທະສາກົນ, ເພີ່ມທະວີຄວາມເປັນເຈົ້າການໂດຍສຸມໃສ່ການບໍລິຫານປະສານງານຢ່າງກົມກຽວຂອງບັນດາກະຊວງ, ຂະແໜງການ ແລະ ພະນັກງານອົງການ UNFPA ທີ່ເປັນຜູ້ປະສານງານຕິດຕາມຊຸກຍູ້ ແລະ ຜູ້ຈັດຕັ້ງປະຕິບັດໃຫ້ສາມາດສະໜັບສະໜູນການຈັດຕັ້ງປະຕິບັດແຜນງານການຮ່ວມມືຮອບວຽນທີ 8 ສົກປີ 2027 ຫາ 2031, ສະເໜີອົງການ UNFPA ສືບຕໍ່ສະໜັບສະໜູນລັດຖະບານ ກໍຄືກົມຮ່ວມມື ແລະ ການເງິນສາກົນ ໃນການສ້າງຄວາມເຂັ້ມແຂງດ້ານຂີດຄວາມສາມາດຂອງພະນັກງານລັດຖະກອນ ແລະ ເສີມສ້າງເຄື່ອງມືອຸປະກອນເພື່ອສະໜັບສະໜູນໃຫ້ແກ່ການຈັດຕັ້ງປະຕິບັດ, ຕິດຕາມ ແລະ ຊຸກຍູ້ບັນດາກະຊວງ ແລະ ຂະແໜງການໃຫ້ສາມາດຈັດຕັ້ງປະຕິບັດວຽກງານແຜນງານການຮ່ວມມືຮອບວຽນທີ 8 ສົກປີ 2027 ຫາ 2031 ໃຫ້ຢ່າງມີປະສິດທິພາບ ແລະ ໄດ້ຮັບປະສິດທິຜົນສູງຂຶ້ນ. ພ້ອມນີ້, ດຣ. ບັກທີຍໍ ຄາດີໂລບ ໄດ້ມີຄຳເຫັນວ່າ, ພາຍໃຕ້ຂອບການຮ່ວມມືລະຫວ່າງອົງການ UNFPA ແລະ ລັດຖະບານລາວ ສາມາດບັນລຸເປົ້າໝາຍທີ່ສຳຄັນຫຼາຍດ້ານ, ເຊິ່ງໄດ້ຊຸກຍູ້ການຈັດຕັ້ງປະຕິບັດບັນດາໜ້າວຽກຕ່າງໆ ແລະ ການສ້າງຕັ້ງກົນໄກການປະສານງານລະດັບຊາດ ເພື່ອຊຸກຍູ້ການຈັດຕັ້ງປະຕິບັດນະໂຍບາຍແຫ່ງຊາດດ້ານປະຊາກອນ ແລະ ການພັດທະນາໃນຂົງເຂດວຽກງານສຸຂະພາບຈະເລີນພັນ, ສຸຂະພາບທາງເພດ ແລະ ສິດທິ, ເຊິ່ງອົງການ UNFPA ໄດ້ໃຫ້ການຊ່ວຍເຫຼືອດ້ານວິຊາການແກ່ບັນດາຄູ່ຮ່ວມງານພາກລັດ ໃນການຂະຫຍາຍການບໍລິການວາງແຜນຄອບຄົວ, ການບໍລິການສຸຂະພາບທີ່ເປັນມິດກັບໄວໜຸ່ມ ແລະ ເພດສຶກສາ, ໂດຍຊ່ວຍໃຫ້ແມ່ຍິງ ແລະ ໄວໜຸ່ມຈຳນວນຫຼາຍຂຶ້ນສາມາດຕັດສິນໃຈກ່ຽວກັບສຸຂະພາບ ແລະ ອະນາຄົດຂອງເຂົາເຈົ້າ ໂດຍມີຂໍ້ມູນທີ່ຄົບຖ້ວນ. ໃນວັນທີ 20 ກຸມພາ 2026 ຜູ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 5 ນຳໂດຍທ່ານນາງ ວິໄສ ສາລິດທິລາດ ຮອງປະທານກຳມາທິການແຜນການເງິນ ແລະ ການກວດສອບ ສະພາແຫ່ງຊາດເບີ 5, ທ່ານ ຕຸລາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາເບີ 9, ທ່ານນາງ ຄຳແຫວນ ສິງບັນດິດ ຮອງປະທານກຳມາທິການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນນະຄອນຫຼວງວຽງຈັນເບີ 19, ທ່ານ ສົມສະຫວາດ ກົມໄຊຊະນະ ຮອງປະທານສານປະຊາຊົນນະຄອນຫຼວງວຽງຈັນເບີ 20 ແລະ ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມນັກທຸລະກິດກະສິກຳເບີ 25 ໄດ້ສືບຕໍ່ເຄື່ອນໄຫວລົງໂຄສະນາຫາສຽງ ກ່ອນເຖິງບັດເລືອກຕັ້ງໃນວັນທີ 22 ກຸມພາທີ່ຈະມາເຖິງນີ້. ການລົງເຄື່ອນໄຫວຄັ້ງນີ້ໄດ້ພົບປະກັບຜູ້ມີສິດເລືອກຕັ້ງໃນຂະແໜງສາຍສຶກສາ, ເຊິ່ງເຕົ້າໂຮມຢູ່ມະຫາວິທະຍາໄລແຫ່ງຊາດ, ໂດຍການຕ້ອນຮັບຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານສາດສະດາຈານ ເດຊານຸລາດ ແສນດວງເດດ ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ພ້ອມດ້ວຍຄະນະ ພະນັກງານວິຊາການຫຼັກແຫຼ່ງ, ຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບຕົວເລກສັງລວມຜູ້ມີສິດປ່ອນບັດເລືອກຕັ້ງ ໃນນີ້ເປັນພະນັກງານທົ່ວມະຫາວິທະຍາໄລແຫ່ງຊາດ 1,445 ຄົນ, ນັກສຶກສາອະນຸປະລິນຍາຮອດປະລິນຍາຕີປະມານ 27,000 ຄົນ, ພະນັກງານຂອງກະຊວງສຶກສາທິການ ແລະ ກິລາ ແລະ ນັກກິລາທັງໝົດ 700 ຄົນ. ການລົງເຄື່ອນໄຫວຄັ້ງນີ້, ບັນດາທ່ານຜູ້ລົງຮັບສະໝັກເລືອກຕັ້ງກໍໄດ້ຜັດປ່ຽນກັນຂຶ້ນແນະນຳໂຕ, ປະຫວັດໂດຍຫຍໍ້, ວຸດທິການສຶກສາ, ການເຄື່ອນໄຫວເຮັດວຽກງານໃນໄລຍະຜ່ານມາຈົນເຖິງປັດຈຸບັນ, ລວມເຖິງວິໄສທັດ ຫາກໄດ້ຮັບການໄວ້ວາງໃຈຈະສືບຕໍ່ປະຕິບັດແຜນງານເປັນຂົວຕໍ່ລະຫວ່າງປະຊາຊົນ ແລະ ຂັ້ນເທິງແນວໃດ, ໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະການເພື່ອຕັດສິນໃຈເລືອກເອົາຜູ້ທີ່ເຫັນວ່າ ມີມາດຕະຖານເງື່ອນໄຂຄົບຖ້ວນ, ເໝາະສົມ, ເປັນຕົວແທນຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມນັ້ນຍັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງໄປໃຊ້ສິດພົນລະເມືອງ ເພື່ອປ່ອນບັດເລືອກຕັ້ງຢ່າງເຕັມສ່ວນໃນວັນອາທິດ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ກຸມພາ 2026 ທີ່ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ພາຍໃຕ້ການເປັນປະທານຂອງທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ໃຫ້ກຽດເຂົ້າຮ່ວມມີ ປະລິນຍາເອກ ສັນຕິສຸກ ສິມມາລະວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາສາຂາແຂວງທົ່ວປະເທດ, ບໍລິສັດທີພາສ ແລະ ບໍລິສັດ ລາວໂມບາຍມັນນີ ພ້ອມແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ອະລຸນນະເດດ ບານຈິດ ຮອງຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຂຶ້ນຜ່ານບົດສະຫຼຸບຜົນງານການເຄື່ອນໄຫວວຽກງານດຳເນີນທຸລະກິດໃນປີ 2025 ແລະ ທິດທາງແຜນການໃນປີ 2026 ຕໍ່ກອງປະຊຸມ, ເຊິ່ງທ່ານໄດ້ຍົກໃຫ້ເຫັນຜົນງານພົ້ນເດັ່ນທີ່ລາວໂທລະຄົມສາມາດຍາດແຍ່ງມາໄດ້ໃນ 1 ປີຜ່ານມາ ເປັນຕົ້ນແມ່ນ ໄດ້ລົງທຶນຂະຫຍາຍຕາໜ່າງລະບົບໂທລະຄົມມະນາຄົມ ມີມູນຄ່າທັງໝົດ 17.78 ລ້ານໂດລາສະຫະລັດ. ປັດຈຸບັນລາວໂທລະຄົມມີສະຖານີມືຖື 2G 3G 4G 4.5G ຄວບຄຸມພື້ນທີ່ປະຊາກອນທົ່ວປະເທດ ແລະ ນອກຈາກນັ້ນຍັງມີ 5G ໃຫ້ບໍລິການຢູ່ບັນດາຕົວເມືອງໃຫຍ່ ແລະ ມີ FTTH ໃຫ້ບໍລິການທົ່ວປະເທດ. ເຊິ່ງທັງໝົດເຫຼົ່ານັ້ນແມ່ນໄດ້ກາຍເປັນປັດໄຈຫຼັກທີ່ຜັກດັນໃຫ້ກຸ່ມບໍລິສັດລາວໂທລະຄົມສາມາດຂະຫຍາຍຖານລູກຄ້າໃໝ່ ແລະ ຮັກສາຈຳນວນລູກຄ້າເກົ່າໄວ້ໄດ້ຢ່າງໝັ້ນຄົງ. ມາຮອດປັດຈຸບັນມີລູກຄ້າໃຊ້ບໍລິການຕົວຈິງ MBB ແລະ FBB ຈຳນວນ 3.1 ລ້ານກວ່າເລກໝາຍ. ໃນປີ 2025 ຜ່ານມາ, ກຸ່ມບໍລິສັດສາມາດສ້າງລາຍຮັບໄດ້ທັງໝົດ 2,489.35 ຕື້ກີບ, ບໍ່ລວມອາກອນ, ສາມາດປະຕິບັດພັນທະໃຫ້ລັດຖະບານໄດ້ທັງໝົດຈຳນວນ 586.16 ຕື້ກີບ. ນອກຈາກນັ້ນຍັງໄດ້ປັບປຸງລະບຽບ, ນະໂຍບາຍສະຫວັດດີການສັງຄົມຕ່າງໆ ເພື່ອຍົກສູງລະດັບຊີວິດການເປັນຢູ່ຂອງພະນັກງານໃຫ້ດີຂຶ້ນເລື້ອຍໆ. ໄປຄຽງຄູ່ກັບການດຳເນີນທຸລະກິດ, ຍັງໄດ້ປະກອບສ່ວນຊ່ວຍເຫຼືອ ແລະ ໃຫ້ການອຸປະຖຳຕໍ່ອົງການຈັດຕັ້ງຂອງພາກລັດ, ສັງຄົມ, ການສຶກສາ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ລວມມູນຄ່າທັງໝົດ 6.62 ຕື້ກວ່າກີບ ແລະ ຍັງໄດ້ສືບຕໍ່ສະໜອງອຸປະກອນ ແລະ ສັນຍານອິນເຕີເນັດສຳລັບການຮຽນທາງໄກ, ກອງປະຊຸມທາງໄກຂອງອົງການຈັດຕັ້ງພັກລັດຈຳນວນໜຶ່ງ ໃນມູນຄ່າ 11.5 ຕື້ກີບ. ສຳລັບແຜນໃນປີ 2026 ນີ້, ລາວໂທລະຄົມຈະສູ້ຊົນຮັກສາຖານລູກຄ້າເກົ່າ ແລະ ສ້າງຖານລູກຄ້າໃໝ່, ຈະສ້າງລາຍຮັບເພີ່ມຂຶ້ນໃຫ້ໄດ້ຫຼາຍກວ່າ 2,600 ຕື້ກີບ ແລະ ຄາດຄະເນວ່າ ຈະສາມາດປະຕິບັດພັນທະໃຫ້ລັດຖະບານຈຳນວນຫຼາຍກວ່າ 590 ຕື້ກີບ. ນອກຈາກນັ້ນ, ຈະໄດ້ສືບຕໍ່ລົງທຶນຫຼາຍລ້ານໂດລາສະຫະລັດ ເພື່ອສືບຕໍ່ປັບປຸງ ແລະ ຂະຫຍາຍເຄືອຂ່າຍການໃຫ້ບໍລິການດ້ານໂທລະຄົມ, ໂດຍສະເພາະແມ່ນ ໂມບາຍບຣອດແບນ, ຟິກບຣອດແບນ ແລະ ດິຈິຕອນແພລດຟອມ ໃຫ້ຮັບປະກັນໃຫ້ແກ່ການບໍລິການລູກຄ້າທາງດ້ານປະລິມານ ແລະ ຄຸນນະພາບ. ຂໍ້ມູນມີຄວາມປອດໄພ ແລະ ເປັນລະບົບທັນສະໄໝ ເພື່ອຮັບປະກັນໃຫ້ແກ່ການບໍລິການສັງຄົມ. ທັງໝົດເຫຼົ່ານີ້ກໍເພື່ອໃຫ້ບັນລຸຕາມແຜນຍຸດທະສາດ ແລະ ວິໄສທັດກ້າວໄປສູ່ຍຸກລາວດິຈິຕອນໄລຟ໌ ຕາມຄຳຂວັນ ລາວໂທລະຄົມ, ໂທລະຄົມຂອງຄົນລາວເພື່ອສັງຄົມລາວ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ກຸມພາ 2026 ນີ້ ໂດຍການເຂົ້າຮ່ວມຂອງທ່ານ ຕ້ອຍ ພົນທິລາດ ຮອງປະທານອົງການກວດສອບແຫ່ງລັດ, ຜູ້ຊີ້ນຳອົງການກວດສອບປະຈຳພາກເໜືອ 2, ມີຄະນະນຳພະແນກການ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມ. ທ່ານ ອິນທາ ລືນາມມະຈັກ ປະທານອົງການກວດສອບປະຈຳພາກເໜືອ 2 ໄດ້ຂຶ້ນສະຫຼຸບຕີລາຄາຄືນຜົນການດຳເນີນວຽກງານໄລຍະ 1 ປີຜ່ານມາ, ໂດຍຊີ້ໃຫ້ເຫັນວ່າຄະນະພັກ ແລະ ຄະນະນຳອົງການໄດ້ໃຫ້ຄວາມສຳຄັນຕໍ່ກັບວຽກງານສຶກສາອົບຮົມການເມືອງແນວຄິດເປັນວຽກງານແຖວໜ້າ, ໂດຍການນຳເອົາມະຕິຄຳສັ່ງ, ລະບຽບກົດໝາຍ ແລະ ນິຕິກຳ ພ້ອມທັງມູນເຊື້ອວັນສຳຄັນຂອງພັກຂອງຊາດ ມາເຜີຍແຜ່ເຊື່ອມຊຶມ, ເຮັດໃຫ້ພະນັກງານລັດຖະກອນມີຄຸນທາດການເມືອງໜັກແໜ້ນ, ມີຈັນຍາບັນຕໍ່ວິຊາຊີບ ແລະ ຍຶດໝັ້ນແນວທາງນະໂຍບາຍຂອງພັກລັດ. ດ້ານວຽກງານວິຊາສະເພາະກວດສອບ, ອົງການກວດສອບໄດ້ປະສານສົມທົບກັບອົງການກວດສອບແຫ່ງລັດ ແລະ ກົມຮັບປະກັນຄຸນນະພາບຜົນການກວດສອບ ເພື່ອຍົກສູງຄຸນນະພາບວຽກງານໃນປີ 2025 ໄດ້ສຳເລັດການກວດສອບເອກະສານ, ລາຍງານການເງິນ ແລະ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຈຳນວນ 11 ເປົ້າໝາຍ, ພ້ອມທັງລັດວິສາຫະກິດນ້ຳປະປາໜຶ່ງເປົ້າໝາຍໃນສີ່ແຂວງ. ພ້ອມກັນນັ້ນ, ໄດ້ອອກຈົດໝາຍແນະນຳ ແລະ ບົດແຈ້ງຜົນກວດສອບຈຳນວນ 12 ເປົ້າໝາຍ. ກຳລັງດຳເນີນການກວດສອບລັດວິສາຫະກິດໄຟຟ້າສາຂາແຂວງອຸດົມໄຊ, ທະນາຄານນະໂຍບາຍສາຂາແຂວງອຸດົມໄຊ ແລະ ກອງທຶນຈາ. ພ້ອມກັນນັ້ນ, ຍັງໄດ້ສຳເລັດຂຶ້ນແຜນການກວດສອບປະຈຳປີ 2026 ຈຳນວນ 13 ເປົ້າໝາຍ. ກອງປະຊຸມຍັງໄດ້ຮັບຟັງການຊີ້ນຳຈາກຂັ້ນເທິງ ເພື່ອເປັນທິດທາງໃນການສືບຕໍ່ຍົກສູງຄຸນນະພາບວຽກງານການກວດສອບໃນປີ 2026 ໃຫ້ມີປະສິດທິຜົນ ແລະ ສອດຄ່ອງກັບແນວທາງນະໂຍບາຍຂອງພັກລັດວາງອອກ. ໃນວັນທີ 18 ກຸມພາ 2026 ຢູ່ທີ່ວັດສົບໃຫຍ່ ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງ ກໍຄືປະຊາຊົນແປດບ້ານຄື ບ້ານໂຊກໃຫຍ່, ໂຊກນ້ອຍ, ໂພນທອງ, ນາບຽນ, ນາໄຮ, ນາໂນ, ຈອມສີ ແລະ ບ້ານດຸງ, ເຊິ່ງມີກຳມະການປະຈຳພັກເມືອງ, ນາຍບ້ານ ແລະ ປະຊາຊົນແປດບ້ານເຂົ້າຮ່ວມ. ການລົງໂຄສະນາຫາສຽງ ແລະ ສະເໜີຕົວໃນຄັ້ງນີ້, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາປະກອບມີ ທ່ານນາງ ບົວວອນ ສຸກລາແສງ, ກຳມະການພັກນະຄອນຫຼວງ, ເລຂາຄະນະພັກເມືອງໄຊເສດຖາ, ຜູ້ສະໝັກໝາຍເລກ 1, ທ່ານນາງ ພິດສະໄໝ ຕົ້ນສະຫວັດ, ໝາຍເລກ 2, ທ່ານ ດອກເຕີ ຈັນທະໄລ ໄຊຍະວົງ, ໝາຍເລກ 3, ທ່ານ ຄຳສິງ ພົມມະຈັກ, ໝາຍເລກ 4, ທ່ານ ທົງ ຮຸດທິລາດ, ໝາຍເລກ 5, ທ່ານ ພັນໂທ ຖາວອນ ດາວມະນີວົງ, ໝາຍເລກ 6 ແລະ ທ່ານ ທອງສົມໝາຍ ລັດຕະນະບຸດ, ໝາຍເລກ 7. ໃນໂອກາດລົງໂຄສະນາຫາສຽງ ແລະ ສະເໜີຕົວ, ຜູ້ສະໝັກຮັບເລືອກຕັ້ງໄດ້ຜັດປ່ຽນກັນຜ່ານຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວທີ່ໂດດເດັ່ນຂອງຕົນໃນໄລຍະຜ່ານມາ ເພື່ອໃຫ້ປະຊາຊົນໄດ້ຮັບຊາບ, ພ້ອມທັງສະເໜີແຜນການເຄື່ອນໄຫວໃນການປະຕິບັດໜ້າທີ່ການເມືອງ ເມື່ອໄດ້ຮັບຄວາມໄວ້ວາງໃຈເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ພ້ອມນີ້ ຍັງໄດ້ຮຽກຮ້ອງໃຫ້ປະຊາຊົນຈົ່ງໄປໃຊ້ສິດເລືອກຕັ້ງເອົາຜູ້ແທນໃຫ້ບັນລຸຕາມຄາດໝາຍທີ່ວາງໄວ້, ໂດຍຕັດສິນເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດເຂົ້າໄປເຮັດໜ້າທີ່ເປັນຕົວແທນໃຫ້ແກ່ປະຊາຊົນໃນສະພາໃຫ້ມີຄວາມເຂັ້ມແຂງ, ເວົ້າລວມເວົ້າສະເພາະເພື່ອພັດທະນາເມືອງໄຊເສດຖາໃຫ້ກ້າວຂຶ້ນສູ່ຄວາມທັນສະໄໝເທື່ອລະກ້າວ. ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 5 ປະກອບມີທ່ານນາງ ວິໄຊ ສິລິດທິລາດ ຮອງປະທານກຳມາທິການແຜນການການເງິນ ແລະ ການກວດສອບສະພາແຫ່ງຊາດເບີ 5, ທ່ານ ຕຸລາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາເບີ 9, ທ່ານນາງ ແຫວນຄຳ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າສະພາປະຊາຊົນນະຄອນຫຼວງວຽງຈັນເບີ 19, ທ່ານ ສົມສະຫວັດ ກົມໄຊຊະນະ ຮອງປະທານສານປະຊາຊົນນະຄອນຫຼວງວຽງຈັນເບີ 20 ແລະ ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳລາວເບີ 25 ໄດ້ສືບຕໍ່ລົງພົບປະໂຄສະນາຫາສຽງ ແລະ ສະເໜີຕົວນຳປະຊາຊົນ ກໍຄືຜູ້ມີສິດປ່ອນບັດເລືອກຕັ້ງໃນວັນທີ 18 ກຸມພາ 2026 ໂດຍເຕົ້າໂຮມຢູ່ວັດບ້ານທ່າກົກໄຮ ເມືອງປາກງື່ມ, ເຊິ່ງມີທ່ານ ທົດສະກັນ ໄກສອນເພັດ ຮອງປະທານຄະນະກຳມະການປົກຄອງເມືອງປາກງື່ມ ພ້ອມດ້ວຍຄະນະນຳ, ຄະນະຮັບຜິດຊອບຂອງເມືອງ, ຕະຫຼອດຮອດອຳນາດການປົກຄອງບ້ານ ແລະ ປະຊາຊົນບ້ານທ່າກົກໄຮ, ບ້ານໂນນ, ບ້ານໜອງດົງ, ບ້ານນາບົງ ແລະ ບ້ານທ່າຊ້າງເຂົ້າຮ່ວມ. ໃນນີ້ຈຳນວນຫ້າບ້ານດັ່ງກ່າວມີຫົກໜ່ວຍເລືອກຕັ້ງ, ມີຜູ້ມີສິດເລືອກຕັ້ງທັງໝົດ 7,774 ຄົນ. ໃນການລົງຫາສຽງຂອງຜູ້ຮັບສະໝັກເລືອກຕັ້ງຄັ້ງນີ້, ແຕ່ລະທ່ານໄດ້ແນະນຳຕົວ, ປະຫວັດການເຄື່ອນໄຫວການເຮັດວຽກຂອງຕົນໃນໄລຍະຜ່ານມາຈົນເຖິງປັດຈຸບັນ, ພ້ອມທັງສະແດງວິໄສທັດໃນການເປັນຕົວແທນຂອງປະຊາຊົນ ເມື່ອໄດ້ຮັບເລືອກ ຫຼື ໄດ້ຮັບຄວາມໄວ້ວາງໃຈຈາກຜູ້ມີສິດເລືອກຕັ້ງແລ້ວ, ຈະປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ພ້ອມທັງຮັບຟັງຄຳຄິດຄຳເຫັນ ແລະ ຮັບເອົາຄຳສະເໜີຂອງປະຊາຊົນ ເພື່ອນຳໄປສະເໜີຕໍ່ພາກສ່ວນທີ່ກ່ຽວຂ້ອງ ໃຫ້ໄດ້ຮັບການຄົ້ນຄວ້າພິຈາລະນາແກ້ໄຂໄປຕາມຂັ້ນຕອນ, ພ້ອມທັງຮຽກຮ້ອງເຊີນຊວນໃຫ້ຜູ້ມີສິດເລືອກຕັ້ງອອກໄປໃຊ້ສິດຂອງຕົນປ່ອນບັດໃນວັນທີ 22 ກຸມພາ 2026 ນີ້ ເພື່ອເລືອກເອົາຜູ້ທີ່ຄິດວ່າເໝາະສົມ ແລະ ມີຄວາມຮູ້ຄວາມສາມາດເຂົ້າໄປເປັນຕົວແທນເຮັດວຽກຢູ່ສະພາ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ກຸມພາ 2026 ທີ່ກະຊວງດັ່ງກ່າວ, ໂດຍການເປັນປະທານ ແລະ ໃຫ້ກຽດມອບໃບຢັ້ງຢືນໃນຄັ້ງນີ້ ຂອງສະຫາຍນາງ ແກ້ວ ຈັນທະວິໄຊ ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ສະຫາຍ ພົງໄຊສັກ ອິນທາລາດ ຄະນະປະຈຳພັກ, ຮອງລັດຖະມົນຕີກະຊວງ, ມີບັນດາກຳມະການຄະນະພັກກະຊວງ, ຄະນະພັກຮາກຖານ ແລະ ບັນດາໜ່ວຍພັກ, ພ້ອມດ້ວຍພະນັກງານສະມາຊິກພັກເຂົ້າຮ່ວມ. ໃນພິທີ, ສະຫາຍ ຄຳໄຊ ເຊຍຍິງຢ່າງ ຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຂຶ້ນຜ່ານຮ່າງບົດສະຫຼຸບການນຳພາຈັດຕັ້ງປະຕິບັດແຜນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ແລະ ທິດທາງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026, ຜ່ານບົດສະຫຼຸບວຽກງານແຂ່ງຂັນຍ້ອງຍໍປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026, ຜ່ານມະຕິຮັບຮອງບັນດາໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025, 2025 ແລະ ມະຕິຮັບຮອງແຜນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2026. ຈາກນັ້ນ, ສະຫາຍນາງ ອານົງຮັກ ວັງວັນທາຕຸວົງ ຮອງຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງ ໄດ້ຂຶ້ນຜ່ານມະຕິຕົກລົງກົມກອງ ແລະ ບຸກຄົນດີເດັ່ນປະຈຳປີ 2025 ຜ່ານການນຳພາຊີ້ນຳຢ່າງໃກ້ຊິດຂອງຄະນະພັກ, ຄະນະນຳກະຊວງ, ໂດຍໄດ້ຖືເອົາວຽກງານດັ່ງກ່າວເປັນໜ້າທີ່ໃຈກາງ ແລະ ຄວາມຮັບຜິດຊອບການເມືອງຂອງຕົນ, ເຊິ່ງໄດ້ແຕ່ງຕັ້ງຄະນະຮັບຜິດຊອບຊີ້ນຳ ແລະ ໜ່ວຍງານວິຊາການຊ່ວຍວຽກເພື່ອລົງຊີ້ນຳ ແລະ ແນະນຳວິທີສະຫຼຸບວິທີສ້າງແຜນການ, ໄດ້ມີການລົງຊຸກຍູ້ຕິດຕາມກວດກາ ແລະ ປະເມີນການຈັດຕັ້ງປະຕິບັດແຜນກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕາມຫ້າເນື້ອໃນ, ການເລືອກຜົນງານກົມກອງ ແລະ ບຸກຄົນດີເດັ່ນ ຕິດພັນກັບຂໍ້ແຂ່ງຂັນຂອງບັນດາກົມກອງ ແລະ ບຸກຄົນ, ເຊິ່ງປີ 2025 ໄດ້ຮັບຮອງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໄດ້ທັງໝົດ 14 ໜ່ວຍພັກ. ຜ່ານການຕິດຕາມກວດກາປະເມີນຜົນ ແລະ ຄັດເລືອກສາມາດຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ຫົກໜ່ວຍພັກ, ປະເພດແຂງສີ່ໜ່ວຍພັກ. ໃນນີ້ມີສະມາຊິກພັກແຂງ 242 ສະຫາຍ, ຍິງ 115 ສະຫາຍ, ສະມາຊິກພັກກາງສີ່ສະຫາຍ, ຍິງສອງສະຫາຍ ແລະ ກົມກອງດີເດັ່ນປະເພດໜຶ່ງໄດ້ເຈັດກົມກອງ, ປະເພດສອງໄດ້ສີ່ກົມກອງ, ບຸກຄົນດີເດັ່ນປະເພດໜຶ່ງໄດ້ 425 ສະຫາຍ, ຍິງ 212 ສະຫາຍ, ປະເພດສອງໄດ້ 12 ສະຫາຍ, ຍິງຫ້າສະຫາຍ. ການຈັດພິທີມອບຮັບໃບຢັ້ງຢືນໃນຄັ້ງນີ້ຂຶ້ນ ກໍເພື່ອເປັນການຢັ້ງຢືນຜົນງານ ແລະ ຜົນສຳເລັດການນຳພາຊີ້ນຳຂອງບັນດາຮາກຖານພັກ, ການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ພ້ອມທັງເປັນການຍ້ອງຍໍສັນລະເສີນກົມກອງ, ບຸກຄົນ ທີ່ໄດ້ປະກອບສ່ວນເຫື່ອແຮງສະຕິປັນຍາເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເວົ້າລວມເວົ້າສະເພາະໃນການປະກອບສ່ວນເຮັດໜ້າທີ່ການເມືອງ ກໍຄືການນຳພາຊີ້ນຳວຽກງານແຮງງານ ແລະ ສະຫວັດດີການສັງຄົມ ບົນຈິດໃຈບຸກທະລຸຕາມເນື້ອໃນຂອງຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ທີ່ຕິດພັນກັບວຽກງານສາມສ້າງຢ່າງມີຜົນສຳເລັດ. ໂອກາດນີ້, ສະຫາຍນາງ ແກ້ວ ຈັນທະວິໄສ ໄດ້ໃຫ້ກຽດໂອ້ລົມສະແດງຄວາມຊົມເຊີຍຄະນະຮັບຜິດຊອບກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ຄະນະຮັບຜິດຊອບວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາຂອງກະຊວງ ທີ່ໄດ້ຕັ້ງໜ້າເຄື່ອນໄຫວປະຕິບັດໜ້າທີ່ຂອງຕົນເຮັດໃຫ້ມີຜົນສຳເລັດ ແລະ ຍາດໄດ້ຜົນງານຕະຫຼອດໄລຍະ 1 ປີຜ່ານມາ ແລະ ເນັ້ນໜັກໃຫ້ຄະນະພັກແຕ່ລະຂັ້ນສືບຕໍ່ເອົາໃຈໃສ່ວຽກງານດັ່ງກ່າວໃຫ້ໄດ້ດີຂຶ້ນກວ່າເກົ່າໃນຕໍ່ໜ້າ. ພິທີຈັດຂຶ້ນໃນວັນທີ 17 ກຸມພາ 2026 ທີ່ຫ້ອງປະຊຸມສານຈຳລອງ ສະຖາບັນຍຸຕິທຳແຫ່ງຊາດ ໂດຍການເປັນປະທານຂອງທ່ານ ວຽງສະຫວັນ ພັນທະລີ ປະທານສະພາທະນາຍຄວາມ ພ້ອມດ້ວຍສະມາຊິກສະພາບໍລິຫານ ແລະ ຄະນະກວດກາຂອງສະພາທະນາຍຄວາມ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານນາງ ທິບພະສອນ ຫຼວງອະໄພ ຫົວໜ້າຫ້ອງການສະພາທະນາຍຄວາມລາວ ໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບເປັນສະມາຊິກສະພາທະນາຍຄວາມຊຸດທີ 22 ແລະ ທ່ານນາງ ວຽງສະຫວັນ ພັນທະລີ ປະທານສະພາທະນາຍຄວາມ ໄດ້ມອບບັດ ແລະ ຂໍ້ຕົກລົງແຕ່ງຕັ້ງຂອງລັດຖະມົນຕີກະຊວງຍຸຕິທຳ, ພ້ອມທັງໂອ້ລົມຕໍ່ສະມາຊິກໃໝ່ ກ່ຽວກັບພາລະບົດບາດ ແລະ ສິດໜ້າທີ່ຂອງສະມາຊິກ ເພື່ອເປັນແນວທາງໃນການດຳເນີນວຽກງານຢ່າງມີປະສິດທິຜົນ. ຈາກນັ້ນ, ຕາງໜ້າສະມາຊິກໃໝ່ຂຶ້ນກ່າວຮັບຄຳໂອວາດ ແລະ ປະຕິຍານຕົນ, ທັງນີ້ເພື່ອມອບບັດສະມາຊິກ, ມອບຂໍ້ຕົກລົງແຕ່ງຕັ້ງຂອງທ່ານລັດຖະມົນຕີກະຊວງຍຸຕິທຳໃຫ້ແກ່ສະມາຊິກໃໝ່, ພ້ອມທັງແນະນຳລະບຽບການ, ຂໍ້ກຳນົດ ແລະ ຈັນຍາບັນວິຊາຊີບ ເພື່ອໃຫ້ການປະກອບວິຊາຊີບທະນາຍຄວາມເປັນໄປຕາມກົດໝາຍ ແລະ ມາດຕະຖານວິຊາຊີບ, ໃຫ້ມີຄວາມພ້ອມທາງດ້ານຄວາມຮູ້, ຄວາມສາມາດ, ຈັນຍາບັນ ແລະ ຄວາມຮັບຜິດຊອບ ເພື່ອຮ່ວມມືກັນພັດທະນາວຽກງານທະນາຍຄວາມ ກໍຄືການບໍລິການດ້ານກົດໝາຍແກ່ສັງຄົມຢ່າງມີຄຸນນະພາບ. ເປັນທາງການ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ກຸມພາ 2026 ນີ້ ໂດຍການເປັນປະທານຂອງທ່ານ ສົມໃຈ ພານິຈັນ ຮອງເລຂາຄະນະບໍລິຫານງານພັກແຂວງ, ມີບັນດາທ່ານໃນຄະນະຄຸ້ມຄອງດ່ານ, ແຂກຖືກເຊີນ, ຕະຫຼອດຮອດພະນັກງານຫຼັກແຫຼ່ງພາຍໃນດ່ານເຂົ້າຮ່ວມ. ໃນພິທີຕາງໜ້າຄະນະຈັດຕັ້ງແຂວງຄຳມ່ວນ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງແຂວງຄຳມ່ວນ ວ່າດ້ວຍການແຕ່ງຕັ້ງທ່ານ ພູຊະນະ ໄຊໂກສີ ຮອງຫົວໜ້າພະແນກການເງິນແຂວງ ເປັນຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບສາມແຂວງຄຳມ່ວນ. ພ້ອມກັນນີ້, ທ່ານ ສົມໃຈ ພານິຈັນ ກໍໄດ້ມອບຂໍ້ຕົກລົງໃຫ້ກັບຜູ້ຖືກແຕ່ງຕັ້ງໃໝ່, ພ້ອມທັງຮ່ວມເຊັນບົດບັນທຶກມອບຮັບໜ້າທີ່ລະຫວ່າງທ່ານ ບຸນທະນົງສັກ ເທບພະລັກ ຮັກສາການຫົວໜ້າຄະນະຄຸ້ມຄອງດ່ານ ກັບທ່ານ ພູຊະນະ ໄຊໂກສີ ຫົວໜ້າຄະນະຄຸ້ມຄອງດ່ານຜູ້ໃໝ່. ໃນໂອກາດນີ້, ທ່ານ ສົມໃຈ ພານິຈັນ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ກ່າວວ່າ ການຍົກຍ້າຍແຕ່ງຕັ້ງໜ້າທີ່ພະນັກງານໃນຄັ້ງນີ້ ແມ່ນເປັນວຽກງານປົກກະຕິໜຶ່ງ ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ເພື່ອເປັນການສ້າງຄວາມຊຳນານ, ຄວາມຮັບຮູ້ໃນຫຼາຍຂົງເຂດ, ຫຼາຍຂະແໜງການຂອງພະນັກງານ. ພ້ອມກັນນີ້ ຍັງຮຽກຮ້ອງມາຍັງບັນດາພະນັກງານສະມາຊິກພັກ ຈົ່ງມີຄວາມເຂົ້າໃຈ ແລະ ເປັນເອກະພາບໃນການຕົກລົງຂອງຂັ້ນເທິງ, ພ້ອມກັນສະໜັບສະໜູນ ແລະ ໃຫ້ການຮ່ວມມືທ່ານທີ່ໄດ້ຍົກຍ້າຍສັບຊ້ອນປ່ຽນໜ້າທີ່ໃໝ່ ເພື່ອພ້ອມກັນຍົກລະດັບປັບປຸງວຽກງານໃຫ້ມີຄຸນນະພາບດີຂຶ້ນກວ່າເກົ່າ. ສຳລັບບັນດາທ່ານທີ່ຖືກສັບຊ້ອນ ແມ່ນຕ້ອງໄດ້ມີການແລກປ່ຽນປຶກສາຫາລືກັບຜູ້ທີ່ຮັບຜິດຊອບ, ນຳພາຊີ້ນຳລະຫວ່າງຜູ້ເກົ່າກັບຜູ້ໃໝ່ ເພື່ອເສີມຂະຫຍາຍດ້ານດີ, ແກ້ໄຂບັນຫາທີ່ຍັງຄົງຄ້າງ, ພ້ອມກັນແກ້ໄຂ ເຮັດໃຫ້ວຽກງານໄດ້ລຸລ່ວງໄປດ້ວຍດີ. ສືບຕໍ່ເພີ່ມທະວີການນຳພາສຶກສາອົບຮົມພະນັກງານສະມາຊິກພັກ ດ້ວຍການຜັນຂະຫຍາຍມະຕິຄຳສັ່ງ, ຂໍ້ກຳນົດ, ກົດລະບຽບຕ່າງໆ, ຫັນເອົາມະຕິກອງປະຊຸມໃຫຍ່ຂອງພັກເປັນແຜນງານ, ໂຄງການ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານຂອງຕົນໃຫ້ສູງຂຶ້ນ, ເອົາໃຈໃສ່ໃນການຈັດເກັບລາຍຮັບເຂົ້າງົບປະມານໃຫ້ບັນລຸ ແລະ ລື່ນແຜນການ, ເອົາໃຈໃສ່ໃນການສ້າງຄວາມສາມັກຄີໃຫ້ເປັນປຶກແຜ່ນ, ເປັນແບບຢ່າງທີ່ດີໃນການເຮັດໜ້າທີ່ຢ່າງເຕັມພາລະບົດບາດ, ເຕັມຄວາມສາມາດຂອງຕົນເອງ, ເພື່ອພ້ອມກັນພັດທະນາອົງກອນ, ພັດທະນາວຽກງານໃຫ້ມີການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ທີ່ສູນພາສາຫວຽດນາມ, ໂດຍການເຂົ້າຮ່ວມຂອງທ່ານ ຄຳເຟືອງ ອິນທິສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ຄຳເບົາ ໄຊຍະສິດ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄູອາສາສະໝັກຫວຽດນາມຈາກນະຄອນດານັງ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານ, ຄູອາຈານ ພ້ອມດ້ວຍນັກສຶກສາພາຍໃນສູນພາສາຫວຽດເຂົ້າຮ່ວມ. ທ່ານນາງ ວິພາວັນ ສຸດທິຈັກ ຫົວໜ້າສູນພາສາຫວຽດນາມ ໄດ້ລາຍງານກ່ຽວກັບການຝຶກອົບຮົມພາສາຫວຽດນາມໃນສົກຮຽນ 2024 ຫາ 2025 ຜ່ານມາ, ມີທັງພາກປົກກະຕິ ແລະ ຝຶກອົບຮົມໃນໄລຍະສັ້ນ ລະດັບພື້ນຖານ ໃຫ້ນັກຮຽນທີ່ຈະກຽມໄປສຶກສາຕໍ່ທີ່ ສສ ຫວຽດນາມ. ມີຜູ້ເຂົ້າຮ່ວມຝຶກອົບຮົມທັງໝົດ 69 ຄົນ, ຍິງ 38 ຄົນ, ໃນນັ້ນໄດ້ສຳເລັດການຝຶກອົບຮົມພາສາຫວຽດນາມລະດັບ 4 ໃນໄລຍະ 9 ເດືອນ ຈຳນວນ 14 ຄົນ, ຍິງສອງຄົນ, ຮຽນໃນລະດັບດີຫຼາຍສີ່ຄົນ, ລະດັບດີເຈັດຄົນ ແລະ ຮຽນໃນລະດັບດີພໍໃຊ້ສາມຄົນ, ສຳເລັດການຝຶກອົບຮົມພາສາຫວຽດນາມລະດັບພື້ນຖານຈຳນວນ 55 ຄົນ, ຍິງ 36 ຄົນ, ໃນນັ້ນຮຽນໃນລະດັບດີຫຼາຍ 22 ຄົນ, ຮຽນໃນລະດັບດີ 20 ຄົນ, ຮຽນໃນລະດັບດີພໍໃຊ້ແປດຄົນ ແລະ ຮຽນໃນລະດັບພໍໃຊ້ໄດ້ຫ້າຄົນ. ສຳລັບການຝຶກອົບຮົມພາສາຫວຽດນາມໄລຍະ 6 ເດືອນປະຈຳປີ 2026 ມີພະນັກງານທີ່ມາຈາກພະແນກການ ແລະ ອົງການທຽບເທົ່າອ້ອມຂ້າງແຂວງ ແລະ ເມືອງທັງໝົດ 12 ຄົນ, ຍິງສີ່ຄົນ ທີ່ມາຈາກກອງບັນຊາການທະຫານແຂວງຈຳນວນສາມທ່ານ, ກອງບັນຊາການ ປກສ ແຂວງສອງຄົນ, ພະແນກສຶກສາທິການ ແລະ ກິລາສອງຄົນ, ຄະນະໂຄສະນາອົບຮົມແຂວງ, ສະພາປະຊາຊົນແຂວງ, ເມືອງຕະໂອ້ຍ, ເມືອງຕຸ້ມລານ ແລະ ນັກຮຽນທີ່ຈົບ ມ.7 ທີ່ມີແຜນຈະໄປຮຽນຕໍ່ ສສ ຫວຽດນາມ ພາກສ່ວນລະໜຶ່ງຄົນ. ການຈັດການຮຽນການສອນໄດ້ນຳໃຊ້ຄູສອນສາມທ່ານ, ຍິງໜຶ່ງທ່ານ, ຄູຄົນຫວຽດນາມສອງທ່ານ, ຍິງໜຶ່ງທ່ານ, ໄດ້ເລີ່ມການຮຽນການສອນນັບແຕ່ວັນທີ 16 ກຸມພາ ຫາ 17 ສິງຫາ 2026. ນອກນັ້ນໄດ້ມີການປະເມີນການຮຽນ, ຜູ້ຮຽນຈະສາມາດຂຽນ, ອ່ານ, ຟັງ ແລະ ເວົ້າພາສາຫວຽດນາມໄດ້ໃນລະດັບພື້ນຖານ ເພື່ອສ້າງໂອກາດໃຫ້ພະນັກງານ, ນັກສຶກສາ, ນັກຮຽນທີ່ຈະໄປຮຽນຕໍ່ທີ່ ສສ ຫວຽດນາມ ໄດ້ພັດທະນາຕົນເອງທາງດ້ານພາສາ, ສາມາດນຳໃຊ້ໃນການປະຕິບັດໜ້າທີ່, ການພົວພັນແລກປ່ຽນຊື້ຂາຍ, ການທ່ອງທ່ຽວ ແລະ ອື່ນໆ. ໃນວັນທີ 17 ກຸມພາ 2026 ທີ່ໂຮງຮຽນ ມສ ໄຊຍະເພັດ ເມືອງອຸທຸມພອນ, ນຳໂດຍທ່ານ ແຖວຄຳ ພົມມະວົງ ເລຂາພັກເມືອງ, ທັງເປັນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງ ປະຈຳເຂດເລືອກຕັ້ງເມືອງອຸທຸມພອນ ນຳເບີ 1 ພ້ອມຄະນະ. ໂອກາດນີ້, ຄະນະກຳມະການຮັບຜິດຊອບການເລືອກຕັ້ງຂັ້ນເມືອງໄດ້ປະກາດລາຍຊື່ຜູ້ສະໝັກຮັບເລືອກຕັ້ງ, ແນະນຳຕົວ, ຜ່ານປະຫວັດ ແລະ ການເຄື່ອນໄຫວຂອງຜູ້ຮັບສະໝັກເລືອກຕັ້ງເປັນ ສສຊ ແລະ ສສຂ ປະຈຳເຂດເລືອກຕັ້ງເມືອງອຸທຸມພອນ. ໃນໂອກາດການລົງພົບປະ ແລະ ສະເໜີຕົວຂອງບັນດາຜູ້ສະໝັກໃນຄັ້ງນີ້ ແມ່ນເປັນການດຳເນີນຕາມແຜນການ ແລະ ລະບຽບການເລືອກຕັ້ງ ເພື່ອໃຫ້ປະຊາຊົນໄດ້ຮັບຮູ້ ແລະ ພິຈາລະນາເລືອກຜູ້ແທນທີ່ມີຄຸນສົມບັດ ແລະ ຄວາມສາມາດ ເຂົ້າໄປປະຕິບັດໜ້າທີ່ໃນອົງການອຳນາດລັດ ກໍຄືໃນສະພາແຫ່ງຊາດ ເພື່ອເປັນກະບອກສຽງໃຫ້ແກ່ປະຊາຊົນ, ເຊິ່ງໄດ້ລົງຢູ່ສອງຈຸດ ຄືສະໂມສອນຫ້ອງການບ້ານດົງໝາກແງວ ແລະ ທີ່ສາລາວັດບ້ານໄຊຍະມົງຄຸນ, ເຊິ່ງມີປະຊາຊົນຜູ້ມີສິດເລືອກຕັ້ງຂອງແຕ່ລະຈຸດທີ່ລົງເຂົ້າຮ່ວມເປັນຈຳນວນຫຼາຍ. ທ່າມກາງບັນຍາກາດທີ່ຟົດຟື້ນ, ມ່ວນຊື່ນ ແລະ ເປັນກັນເອງ, ບັນດາຜູ້ສະໝັກໄດ້ນຳສະເໜີປະຫວັດຫຍໍ້, ຄຸນສົມບັດ, ຜົນງານຜ່ານມາ ແລະ ແນວທາງແຜນການປະຕິບັດໃນຕໍ່ໜ້າ, ພ້ອມທັງຮັບຟັງຄຳຄິດເຫັນ ແລະ ຂໍ້ສະເໜີຈາກປະຊາຊົນ ເພື່ອນຳໄປພິຈາລະນາ ແລະ ປັບປຸງໃນການດຳເນີນວຽກງານໃຫ້ມີປະສິດທິຜົນ, ໂດຍສະເພາະກໍແມ່ນການສະເໜີແກ້ໄຂບັນຫາຢາເສບຕິດ ແລະ ເສັ້ນທາງລະຫວ່າງບ້ານຕໍ່ບ້ານ.